ສະບາຍດີ, ມື້ນີ້ຈະມາແນະນຳວິທີການຄີຂໍ້ມູນເຂົ້າລະບົບ PAS. ກ່ອນອື່ນໝົດ, ສິ່ງທີ່ຈະຕ້ອງກຽມມີຄື ລິ້ງເຂົ້າລະບົບ, ອີເມວ, ລະຫັດຜ່ານອີເມວ ແລະ ໄຟລ໌ຂໍ້ມູນທີ່ຈະຄີເຂົ້າລະບົບ. ເຊິ່ງມື້ນີ້ຈະມາຄີລາຍຈ່າຍເງິນຝາກໃຫ້ເບິ່ງເນາະ, ເຊິ່ງຕົວຢ່າງແມ່ນເມືອງຊຳໃຕ້ ແຂວງຫົວພັນ. ຈະເປັນເມືອງນີ້ເລີຍ. ກ່ອນອື່ນໝົດໃຫ້ກັອບປີ້ລິ້ງ ແລ້ວມາວາງໃສ່ກູໂກ້ ຫຼືວ່າໂຄມ ແລ້ວໃຫ້ກົດເອັນເຕີ. ຕໍ່ມາຈະເປັນການໃສ່ອີເມວ, ລະຫັດຜ່ານ ແລະ ວັນທີ. ກັອບປີ້ອີເມວ ແລ້ວມາວາງລະຫັດຜ່ານ. ວັນທີຈະເປັນວັນທີທີ່ເຂົ້າໃສ່ລະບົບເລີຍ, ນີ້ວັນທີ 5. ຈະມາຄີລາຍຈ່າຍໃຫ້ເບິ່ງເນາະ. ການຈ່າຍເງິນຝາກ, ກົດເຂົ້າລາຍຈ່າຍ, ເພີ່ມຂໍ້ມູນ. ເຊິ່ງລາຍການທີ່ຈະຄີໃຫ້ເບິ່ງແມ່ນໂຕນີ້. ຈ່າຍເງິນໃຫ້ຫ້ອງການກະສິກຳ ແລະ ປ່າໄມ້. ປະເພດຍ່ອຍ ຈ່າຍເງິນຝາກ, ປະເພດລາຍຈ່າຍ IOC, ບັນຊີທະນາຄານແມ່ນຈະໃຊ້ 551. ໂຕນີ້ຈ່າຍໃຫ້ກັບໃຜ? ຈະມາເບິ່ງໂຕນີ້ເລີຍ. ຜູ້ຮັບ ໂຕນີ້ເລີຍ ຈ່າຍໃຫ້ກັບ ລພສ ເມືອງເນາະ. ເນື້ອໃນ ຈ່າຍເງິນໃຫ້ຫ້ອງການກະສິກຳ ແລະ ປ່າໄມ້ ສາມາດກັອບປີ້ ຫຼືວ່າພິມເອົາກະໄດ້ໂຕນີ້. ຕໍ່ມາຈະເປັນວັນທີ. ວັນທີ 27 ເດືອນ 5. ເລກທີ່ເຊັກ ໂຕນີ້ເລີຍເນາະ ເລກທີ່ເຊັກ ກັອບປີ້ ແລ້ວມາວາງຈຳນວນເງິນກີບໂຕນີ້ 27,100,000 ກັອບປີ້ແລ້ວມາວາງ. ຫຼັງຈາກນັ້ນໃຫ້ກົດປຸ່ມສີຂຽວນີ້. ກໍລະນີຖ້າຂຶ້ນສີສົ້ມ ແລະ ສີຂຽວແບບນີ້, ຖ້າຂຶ້ນສີສົ້ມແບບນີ້ ກໍຄືກ້ອນເງິນຈະບໍ່ພໍໃນການຊຳລະ. ຖ້າຂຶ້ນສີຂຽວແມ່ນກ້ອນເງິນພຽງພໍໃນການຊຳລະເນາະ. ໃຫ້ກົດເລືອກປຸ່ມສີຂຽວ ແລ້ວອັດຕາແລກປ່ຽນ ແລະ ຈຳນວນເງິນໂດລາຈະຂຶ້ນໃຫ້ອັດຕະໂນມັດເລີຍ. ຕໍ່ມາຈະເປັນການເພີ່ມແຖວ. ໃຫ້ກວດເບິ່ງເລກບັນຊີ ແລະ ຊື່ບັນຊີກິດຈະກຳເນາະ. ໃຫ້ກົດນີ້ ມັນສາມາດເສີດໄດ້ສອງວິທີ ກໍຄືໃສ່ເລກບັນຊີ 3434 ຫຼືວ່າໃສ່ ພິມພາສາອັງກິດກໍໄດ້ເນາະ. ຕ້ອງມາເບິ່ງກ່ອນວ່າເນື້ອໃນມັນໝາຍເຖິງຫຍັງ. ໂຕນີ້ຈ່າຍເງິນໃຫ້ຫ້ອງການກະສິກຳ ແລະ ປ່າໄມ້ເພື່ອ ເມືອງຊຳໃຕ້ທີ່ຢືມເພື່ອໃຫ້ພະນັກງານຊຸມຊົນໂຄງການເນາະ. ໂຕນີ້ຈະເປັນໃຫ້ພະນັກງານຊຸມຊົນ. ໂຕນີ້ຈະເປັນສະຕາຟ ຫຼືວ່າສາມາດພິມເລກບັນຊີເລີຍກໍໄດ້ເນາະ 3434 ມັນກໍຈະຂຶ້ນໃຫ້ເລີຍ ເລືອກ. ຫຼັງຈາກນັ້ນໃຫ້ກວດຈຳນວນເງິນ ຊື່ ເລກບັນຊີ ອັດຕາແລກປ່ຽນ. ກໍລະນີຖືກຕ້ອງແລ້ວ ເຮົາກົດບັນທຶກ. ໂຕນີ້ກໍຈະເປັນການຄີຂໍ້ມູນລາຍຈ່າຍເງິນຝາກແລ້ວເນາະ, ສາມາດພິມບັດຜ່ານ ເພື່ອກວດຄວາມຖືກຕ້ອງອີກຄັ້ງ. ບັດຜ່ານບັນຊີຈາກແບັງ BCL ຊຳໃຕ້ ເລກທີ່ເຊັກ ວັນທີ ທະນາຄານ ເນື້ອໃນລາຍການ ຈຳນວນເງິນກີບ ຈຳນວນເງິນໂດລາ ອັດຕາແລກປ່ຽນ. ຕອນນີ້ລະຫັດ ຊື່ບັນຊີ ຈຳນວນເງິນ. ໂດຍ ໂຕນີ້ກໍຈະເປັນການຄີລາຍຈ່າຍເງິນຝາກແລ້ວລະເນາະ.